ສະຫຳປະຕິກະຕັນຊະລິ ອັນທິວາລັງ ອາຍາຈັດຖາ ສັນຕິດຖາ ສະຕະປະລາສະຂາ ສາທິກາ ເທເສຕຸ ທຳມັງ ອະນຸກຳປິມັງ ປາສັງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ກາເລ ທະທັນຕິ ສະປັນຍາ ວະທັນຍູ ວີຕະມັດສະລາຕິ. ນະບັດນີ້ອາດຕະມະພາບຈະໄດ້ຮັບປະທານສະແດງພະສັດທຳມະເທດສະໜາ ໃນກະຖິນນະກະຖາ ວ່າດ້ວຍເລື່ອງບຸນກະຖິນ ເພື່ອເປັນເຄື່ອງເພີ່ມພູນ ຍູ້ໜູນ ສະເຫຼີມສະຫຼອງ ເພີ່ມພູນບຸນຍະລາສີ ບາລະມີທຳ ໃຫ້ແກ່ເຈົ້າພາບເຈົ້າສັດທາ. ມື້ນີ້ໝາຍມີພໍ່ອອກຄຳຜາຍ ແມ່ອອກວຽງດາວັນ ສີລາຊາ ພ້ອມດ້ວຍບິດາ ມານດາ ປຸດຕີ ປຸດຕາ ຍາຕິກາວົງສາ ພຸດທະສາສະນິກະຊົນທັງຫຼາຍ ໄດ້ພ້ອມພຽງກັນ ນ້ອມນຳຜ້າມະຫາກະຖິນມາທອດຖວາຍຢູ່ທີ່ວັດມິ່ງແກ້ວມົງຄຸນໄຊຍາລາມ ບ້ານໂນນຂີ້ເຫຼັກ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເປັນການທອດຖວາຍຜ້າມະຫາກະຖິນປະຈຳປີພຸດທະສັກກາດ 2566. ຍາດໂຍມພຸດທະສາສະນິກະຊົນທີ່ຮັກແພງທັງຫຼາຍ, ຄຳວ່າບຸນກະຖິນ ເປັນທີ່ຮູ້ຈັກ, ເປັນທີ່ເຂົ້າອົກເຂົ້າໃຈຂອງຊາວພຸດທັງຫຼາຍ ແລະ ທຸກທ່ານກໍມີຄວາມປາດຖະໜາວ່າຢ່າງນ້ອຍເກີດມາຊາດໜຶ່ງ ໃຫ້ໄດ້ເປັນເຈົ້າສັດທາຖວາຍຜ້າກະຖິນຈັກເທື່ອໜຶ່ງ. ຖ້າຫາກວ່າຄວາມສາມາດເງື່ອນໄຂບໍ່ພຽງພໍ ກໍຂໍໃຫ້ໄດ້ໄປແຫ່ກອງກະຖິນນຳເພິ່ນ, ໃຫ້ໄດ້ໄປອະນຸໂມທະນາເອົາບຸນກະຖິນນຳເພິ່ນ. ອັນນີ້ເຮົາທຸກຄົນທີ່ເປັນຄົນລາວຊາວພຸດປາດຖະໜາຈັ່ງຊັ້ນ. ດ້ວຍເຫດນັ້ນ ຜູ້ຮູ້ເພິ່ນຈັ່ງວ່າ ການທີ່ຄົນລາວຊາວພຸດໄດ້ເຮັດບຸນທີ່ນິຍົມຊົມຊອບ ແລະ ເຮົາມັກເຮັດບຸນນັ້ນກໍມີຫຼາຍປະເພດ, ມີຫຼາຍບຸນ. ແຕ່ທີ່ເປັນບຸນຍອດນິຍົມພິເສດກວ່າໝູ່ໝົດນັ້ນຄືບຸນທອດກະຖິນ ຫຼື ບຸນມະຫາກະຖິນ. ພໍອອກພັນສາແລ້ວ ທັງພະສົງກໍດີ ທັງຍາດໂຍມກໍດີ ຈະຖາມຂ່າວຄາວກັນ ວັດນັ້ນທອດກະຖິນມື້ໃດ, ວັດນີ້ທອດກະຖິນແລ້ວບໍ່, ແມ່ນໃຜເປັນເຈົ້າສັດທາ, ເຮົາຈະຖາມຂ່າວເຊິ່ງກັນແລະກັນ. ສາເຫດທີ່ຖາມຂ່າວ ອັນທີໜຶ່ງ ເພື່ອຢາກໄປຮ່ວມອະນຸໂມທະນາເອົາບຸນນຳເພິ່ນ, ອັນທີສອງ ໃຫ້ໄດ້ໄປແຫ່ໄປແຫນນຳເພິ່ນ, ອັນທີສາມ ຍ້ອນວ່າຈິດໃຈນັ້ນມັກ, ຈິດໃຈນີ້ມີຄວາມເຫຼື້ອມໃສສັດທາ ຍິນດີໃນການເຮັດບຸນກະຖິນ, ເຮົາຈຶ່ງຖາມຂ່າວຄາວກັນຢູ່ຈັ່ງຊັ້ນ. ອັນນີ້ເພິ່ນເອີ້ນວ່າເປັນບຸນຍອດນິຍົມ. ບຸນປະເພດນີ້ເປັນບຸນທີ່ແປກຈາກບຸນອື່ນໆ, ນັ້ນກໍຄືອັນທີໜຶ່ງ ຊື່ກໍແປກ, ອັນທີສອງ ກິລິຍາກໍແປກ. ຄຳວ່າຊື່ກໍແປກ, ຊື່ວ່າບຸນກະຖິນ, ທັງໆທີ່ບຸນທານຜ້າ, ແຕ່ເພິ່ນເອີ້ນວ່າບຸນກະຖິນ. ສາເຫດທີ່ຍາດໂຍມເອີ້ນຄ່ອງປາກ ມັນຄ້າຍໆກັບຊື່ຜັກຊະນິດໜຶ່ງ ທີ່ເຮົາກິນທັງຍອດ ກິນທັງໝາກ, ໝາກກະຖິນ ຜັກກະຖິນ ຊື່ຄ້ອງກັນ, ຊື່ຄ້ອງກັນ, ຍາດໂຍມກໍເລີຍຈື່ງ່າຍ. ແຕ່ວ່າບຸນກະຖິນ ໝາຍເຖິງບຸນທານຜ້າ, ຄວາມໝາຍນັ້ນກໍຄືວ່າ ຄຳວ່າກະຖິນ ຫຼືວ່າກະຖິນນະນີ້ ໝາຍເຖິງໄມ້ຂຶງຜ້າ ຫຼືວ່າໄມ້ສະດຶງ. ແຕ່ກ່ອນພະສົງເພິ່ນຈະຫຍິບຜ້າເຮັດເປັນຜ້ານຸ່ງ ຜ້າຖົງ ຜ້າຈີວອນນີ້ ເພິ່ນເອົາໄມ້ມາຕີເຮັດເປັນຂອບຕາມຂະໜາດເທົ່າທີ່ຕ້ອງການ ແລ້ວຂຶງຜ້າໃສ່ໄມ້ທີ່ຕີເປັນຂອບ ແລະ ຫຍິບຕາມທີ່ຂຶງໄວ້ນັ້ນ. ອັນນັ້ນແຫຼະເພິ່ນເອີ້ນວ່າກະຖິນ. ພາສາລາວເຮົາເອີ້ນວ່າໄມ້ສະດຶງ ຄືໄມ້ຂຶງຜ້າ. ແຕ່ ເນື່ອງຈາກວ່າໂລກມີຄວາມຈະເລີນແລ້ວ, ເຮົາບໍ່ໄດ້ຫຍິບຜ້າເອງຄືສະໄໝກ່ອນ. ເຮົາຊື້ຜ້າທີ່ມີຂາຍຕາມທ້ອງຕະຫຼາດມາຖວາຍໂລດ, ແຕ່ເຮົາກໍຍັງເອີ້ນຊື່ເກົ່າວ່າກະຖິນ ຫຼືວ່າບຸນກະຖິນ. ຄົນລາວເຮົານີ້ເຂົ້າໃຈດີ, ຄຳວ່າບຸນກະຖິນກໍແມ່ນເຂົ້າອົກເຂົ້າໃຈໂລດ. ອັນນີ້ແມ່ນຊື່ກໍແປກຈາກຊື່ອື່ນໆ. ປະການທີສອງ ກິລິຍາກໍແປກ. ກິລິຍາຄືການໃຫ້ທານ. ເຮົາໃຫ້ທານຊະນິດອື່ນນະ ແມ່ນເຮົາຍົກໃສ່ເກົ້າເທົ້າໃສ່ຫົວເຄນໃຫ້ພະສົງ, ພະສົງກໍຈະຮັບທັນທີ, ຮັບຕໍ່ມືເຈົ້າສັດທາ. ແຕ່ວ່າການຖວາຍຜ້າກະຖິນ ຍາດໂຍມຈະສັງເກດເຫັນເມື່ອກີ້ ອົງຜ້າກະຖິນນະ ເພິ່ນບໍ່ໄດ້ເຄນໃຫ້ໃຜ, ເພິ່ນເອີ້ນວ່າທອດ. ກິລິຍາເອີ້ນວ່າທອດ ແປວ່າວາງ, ທອດອັນນີ້ແປວ່າວາງລົງໃນທ່າມກາງສົງ, ບໍ່ໄດ້ຈຳເພາະເຈາະຈົງເຄນໃຫ້ອົງໃດອົງໜຶ່ງ. ຄຳວ່າທອດນີ້ກໍມາຄ້ອງຈອງກັບພາສາລາວເຮົາ, ໂດຍສະເພາະແມ່ອອກຜູ້ຍິງນະ ມັກທອດ ມັກຈືນ, ຈືນເຂົ້າໜົມ, ຈືນອາຫານ, ທອດອາຫານປະເພດຕ່າງໆ. ອັນນັ້ນແມ່ນການປຸງອາຫານ. ແຕ່ວ່າເຫດຜົນໃນທີ່ນີ້ເພິ່ນໝາຍເຖິງການທອດ ຄືວາງລົງໃນທ່າມກາງສົງ ເພື່ອມອບໃຫ້ແກ່ສົງ. ດ້ວຍເຫດນັ້ນເຮົາຈຶ່ງວ່າເປັນບຸນທີ່ແປກ, ແປກຈາກປະເພດອື່ນ, ຊື່ກໍແປກ, ກິລິຍາກໍແປກ. ນອກຈາກນັ້ນ ການເຮັດບຸນກະຖິນນີ້ບໍ່ແມ່ນຜູ້ໃດຜູ້ໜຶ່ງກໍຈະເຮັດໄດ້ງ່າຍໆ, ຕ້ອງເປັນຜູ້ມີບຸນເກົ່າເຄີຍເຮັດມາ ເຮົາຈຶ່ງມີສັດທາເກີດຂຶ້ນ. ອັນທີສອງກໍເປັນຜູ້ມີຊັບສົມບັດພໍສົມຄວນ ຈຶ່ງຈະເຮັດບຸນກະຖິນນີ້ໄດ້. ນອກຈາກນັ້ນ ບຸນກະຖິນນີ້ຍັງມີກົດ ມີຂໍ້ຫ້າມຢູ່ຫຼາຍໆຢ່າງ ເຊິ່ງບຸກຄົນຈະເຮັດນຳຍາກ. ຕົວຢ່າງ ທາງຂໍ້ກຳນົດໃນການເຮັດບຸນກະຖິນນີ້ ອັນທີໜຶ່ງ ເພິ່ນຈຳກັດເວລາ, ເວລາທອດກະຖິນນີ້ເປັນທ້າຍລະດູຝົນ 1 ເດືອນເທົ່ານັ້ນ. ນັບຕັ້ງແຕ່ເດືອນ 11 ແຮມ 1 ຄ່ຳ ເຖິງມື້ເພັງເດືອນ 12 ເປັນທ້າຍລະດູຝົນ. ອັນນີ້ເພິ່ນກຳນົດໃຫ້ຖວາຍພາຍໃນ 1 ເດືອນເທົ່ານັ້ນ. ຖ້າວ່າເກີນຈາກນັ້ນຫັ້ນບໍ່ໄດ້. ຖ້າເຮົາຈື່ບໍ່ໄດ້ກໍຈື່ງ່າຍໆວ່າ ມື້ຊ່ວງເຮືອວຽງເປັນມື້ເລີ່ມທອດກະຖິນ, ມື້ຕັກບາດທາດຫຼວງເປັນມື້ສຸດທ້າຍໃນການທອດກະຖິນ ຄົບ 30 ມື້ເທົ່ານັ້ນ. ອັນນີ້ເພິ່ນເອີ້ນວ່າຈຳກັດເວລາໃນເຂດເຮັດບຸນ. ເຮັດກ່ອນຫັ້ນກໍບໍ່ໄດ້, ເຮັດນຳຫຼັງຫັ້ນກໍບໍ່ໄດ້, ເປັນບຸນປະເພດອື່ນ. ເຮັດພາຍໃນ 1 ເດືອນທີ່ກຳນົດເປັນທ້າຍລະດູຝົນນັ້ນຈຶ່ງເປັນບຸນກະຖິນ. ອັນນີ້ເພິ່ນເອີ້ນວ່າຈຳກັດເວລາ, ເປັນການຈຳກັດເວລາ. ບັດນີ້ປະການທີສອງ ຈຳກັດປະເພດທານ. ປະເພດທານກະຖິນນີ້ຕ້ອງໃຫ້ເປັນສັງຄະທານ. ການໃຫ້ທານຂອງທາຍົກທາຍິກາທັງຫຼາຍໃນພະພຸດທະສາສະໜານີ້ມີຢູ່ສອງປະເພດ. ອັນທີໜຶ່ງ ປະຕິບຸກຄະລິກະທານ ຄືໃຫ້ທານຈຳເພາະເຈາະຈົງແກ່ພະສົງສາມະເນນອົງໃດອົງໜຶ່ງ ທີ່ເຮົາມີຄວາມເຄົາລົບສັດທາເຫຼື້ອມໃສຍົກໄປທານໂລດ ເພື່ອເປັນການບູຊາຄຸນ, ເພື່ອເປັນການສົງເຄາະ ແລະ ເພື່ອອື່ນໆກໍຕາມ. ອັນນັ້ນເພິ່ນເອີ້ນວ່າປະຕິບຸກຄະລິກະທານ. ປະການທີສອງ ສັງຄະທານ. ສັງຄະທານນີ້ເປັນທານທີ່ກວ້າງໃຫຍ່ໄພສານ, ໄດ້ກ່າວເຖິງພະສົງທີ່ມີໜ້າຢູ່ກໍດີ, ບໍ່ມີໜ້າຢູ່ກໍດີ, ໂດຍເຈົ້າພາບສັດທາມີຈິດມຸ່ງເນັ້ນເຖິງພະອະລິຍະບຸກຄົນສີ່ຄູ່ແປດຈຳພວກ ຊຶ່ງເປັນສົງສາວົກຂອງພະພຸດທະເຈົ້າ. ດ້ວຍເຫດນັ້ນ ການຖວາຍຜ້າກະຖິນນີ້ ເພິ່ນຈຶ່ງວາງລົງໃນທ່າມກາງສົງ. ຄວາມປຽບທຽບອຸປະມາວ່າເປັນດັ່ງຜ້າທິບອັນເລື່ອນລອຍມາແຕ່ນະພາກາດ ແລ້ວແລຢາດຕົກລົງໃນທ່າມກາງສົງ ຈະໄດ້ຈຳເພາະເຈາະຈົງແກ່ພະສົງອົງໃດອົງໜຶ່ງກໍຫາບໍ່ໄດ້. ເພາະສະນັ້ນ ພະສົງເພິ່ນຈຶ່ງໄດ້ທຳອະປະໂລກະນະກຳ ຄືປະກາດແກ່ສົງວ່າ ບັດນີ້ມີຍາດໂຍມໄດ້ນຳຜ້າກະຖິນມາຖວາຍ ຄູບາອາຈານຈະເຫັນສົມຄວນແກ່ອົງໃດ ຂໍໃຫ້ພິຈາລະນາ ແລະ ຍົກໃຫ້ອົງນັ້ນເປັນຜູ້ຄອງ ຫຼື ການກະຖິນ. ໂດຍເຫດນັ້ນ ການຖວາຍສັງຄະທານປະເພດນີ້ ເພິ່ນວ່າໄດ້ບຸນຫຼາຍ ແລະ ກໍເປັນທານແບບປະຊາທິປະໄຕ ຂໍຄະແນນສຽງຈາກພະສົງ, ພະສົງເຫັນສົມຄວນແກ່ອົງໃດ ຈຶ່ງຍົກໃຫ້ອົງນັ້ນ. ອັນນີ້ເລີ່ມແບບຢ່າງໃນການເຮັດບຸນທີ່ເປີດກວ້າງ ໃຈກວ້າງເນາະ. ອັນນີ້ເພິ່ນເອີ້ນວ່າຈຳກັດປະເພດທານ. ບັດນີ້ປະການຕໍ່ໄປເພິ່ນເອີ້ນວ່າຈຳກັດເທື່ອ. ຄຳວ່າຈຳກັດເທື່ອໃນທີ່ນີ້ ວັດໜຶ່ງໆຈະຮັບກະຖິນປີໜຶ່ງໄດ້ພຽງເທື່ອດຽວເທົ່ານັ້ນ. ຖ້າຮັບໄປແລ້ວມື້ນີ້ ມື້ອື່ນມີຜູ້ມາຖວາຍອີກ ກໍຮັບບໍ່ໄດ້. ເຖິງຈະຮັບໄດ້ກໍບໍ່ເປັນກະຖິນ, ເປັນຜ້າປ່າ, ເປັນກອງອັດຖະ, ເປັນວັດຖຸທານທຳມະດາ. ວັດໜຶ່ງປີໜຶ່ງມີໜຶ່ງໂກຕ້າເທົ່ານັ້ນເລີຍ ພໍ່ພາຍເອີຍ, ໃຫ້ສອງໂກຕ້າກໍບໍ່ໄດ້, ໃຫ້ສອງໂກຕ້າກໍບໍ່ໄດ້, ໄດ້ໂກຕ້າດຽວ. ອັນນີ້ເພິ່ນເອີ້ນວ່າຈຳກັດເທື່ອ. ນອກຈາກຈະຈຳກັດເທື່ອແລ້ວ ເພິ່ນຍັງຈຳກັດຜູ້ຮັບ. ຜູ້ທີ່ຈະຮັບຜ້າກະຖິນ, ການກະຖິນ, ຂອງກະຖິນນີ້ ຕ້ອງເປັນພະສົງທີ່ເປັນຜູ້ສະຫຼາດໃນທຳວິໄນ, ສາມາດຮູ້ເລື່ອງອັດຖະທຳ ຄືອານິສົງຫ້າ, ມາຕິກາແປດ, ປະລິໂພດສອງ ເປັນຕົ້ນ ແລະ ເປັນພະສົງທີ່ຈຳພັນສາໃນອາວາດນັ້ນໆ, ໃນວັດນັ້ນໆ ຕະຫຼອດ 3 ເດືອນ ບໍ່ໄດ້ຂາດຕົກບົກຜ່ອງ. ເວົ້າງ່າຍໆ ຄືເພິ່ນປະຕິບັດສິນທຳສະເໝີຕົ້ນສະເໝີປາຍ ແລະ ບໍ່ຂາດພັນສາຕະຫຼອດໄຕມາດພັນສາ, ເພິ່ນຈຶ່ງສາມາດເປັນອົງການ ຫຼື ຄອງຜ້າກະຖິນນັ້ນໄດ້. ອັນນີ້ເພິ່ນຈຶ່ງເອີ້ນວ່າຈຳກັດຜູ້ຮັບ. ບັດນີ້ຫຼັງຈາກຈຳກັດຜູ້ຮັບແລ້ວ, ຈຳກັດວຽກ. ຄຳວ່າຈຳກັດວຽກໃນທີ່ນີ້ໝາຍເຖິງການເຮັດຜ້າກະຖິນນັ້ນຕ້ອງໃຫ້ແລ້ວພາຍໃນມື້ນີ້. ເພິ່ນມີສັງຄະກຳຢູ່ສອງເທື່ອ, ອັນທີໜຶ່ງ ອະປະໂລກະນະກຳ ທີ່ມີພະສອງອົງຫັນໜ້າໃສ່ກັນປະກາດຕໍ່ສົງທີ່ຍາດໂຍມເຫັນໄປແລ້ວ. ຫຼັງຈາກນັ້ນເພິ່ນຈະໄປສູດໃຫ້ຜ້າກະຖິນ, ເຊິ່ງໄປສູດຢູ່ໃນສິມພຸ້ນອີກເປັນລອບສອງ. ອົງທີ່ຄອງກະຖິນຈຶ່ງສາມາດກາງກະຖິນ ແລະ ຄອງຜ້າຈີວອນນັ້ນໄດ້. ເຮົາທອດກະຖິນແລ້ວ ເພິ່ນຕ້ອງເຮັດວຽກນີ້ໃຫ້ແລ້ວພາຍໃນມື້ທີ່ທອດນັ້ນ, ຈະຂ້າມໄປບໍ່ໄດ້. ຕົວຢ່າງວ່າເຮົາທອດມື້ນີ້ແລ້ວ, ມື້ອື່ນເພິ່ນຈັ່ງຊິກາງກະຖິນ ບໍ່ໄດ້, ບໍ່ໄດ້. ນີ້ມີກົດບັງຄັບວ່າວຽກກະໃຫ້ແລ້ວພາຍໃນມື້ນີ້. ປະການຕໍ່ໄປແມ່ນຈຳກັດວັດຖຸທານ, ວັດຖຸທານກະຈຳກັດ. ຈຳກັດບ່ອນໃດ? ການທີ່ຈະເຮັດບຸນກະຖິນນັ້ນຕ້ອງມີຜ້າ, ເພາະເປັນບຸນທານຜ້າ. ຫົວໃຈກະຖິນສຸດຍອດແທ້ໆແມ່ນຜ້າ ທີ່ເຮົາຍົກໄປຖວາຍນັ້ນເປັນຜ້າໄຕຄົບຊຸດ, ແຕ່ເວລາເພິ່ນຍົກຂຶ້ນເປັນຜ້າກະຖິນ ເພິ່ນຈະເລືອກເອົາຜືນໃດຜືນໜຶ່ງຕາມຄວາມເໝາະສົມພຽງຜືນດຽວ ແລ້ວມາກາງຄອງເປັນຜ້າກະຖິນ. ສຳລັບອື່ນໆນັ້ນເປັນບໍລິວານ, ດັ່ງທີ່ພໍ່ສາລະວັດເພິ່ນຖວາຍວ່າ ອິມັງສະປະລິວາລັງ ກະຖິນນະຈີວະລະທຸດສັງ, ຂໍຖວາຍຜ້າຈີວອນ ເຊິ່ງເປັນຜ້າກະຖິນຜືນນີ້ ພ້ອມດ້ວຍຜ້າບໍລິວານທັງຫຼາຍເນາະ, ພ້ອມດ້ວຍຜ້າບໍລິວານທັງຫຼາຍ. ຖ້າຖາມວ່າເຮົາຈະມີເງິນຫຼາຍປານໃດກໍຕາມ, ມີບໍລິວານອື່ນໆ ເຄື່ອງໃຊ້ໄມ້ສອຍຫຼາຍປານໃດກໍຕາມ, ສົມມຸດລືມຊື້ຜ້າ, ບໍ່ໄດ້ເອົາຜ້າມາ, ເປັນກະຖິນໄດ້ບໍ່? ບໍ່, ບໍ່ເປັນກະຖິນ. ຖ້າສົມມຸດມີຜ້າຜືນໜຶ່ງ, ແຕ່ວ່າຢ່າງອື່ນໆຫັ້ນລືມ, ລືມຊື້, ລືມຫາ, ເປັນກະຖິນບໍ່? ຕອບວ່າເປັນ, ເພາະວ່າຫົວໃຈສູງສຸດຢູ່ກັບກະຖິນ. ແຕ່ເນື່ອງວ່າກະຖິນແບບລາວເຮົານີ້ເປັນກະຖິນໃຫຍ່, ເອີ້ນວ່າມະຫາກະຖິນ, ມີບໍລິວານຫຼາຍ. ອັນທີໜຶ່ງມີຜ້າກະຖິນ, ອັນທີສອງມີຜ້າບໍລິວານ, ອັນທີສາມມີກອງອັດຖະ, ອັນທີສີ່ມີປັດໄຈ. ໂດຍສະເພາະກອງກະຖິນແຕ່ລະປີທີ່ທອດວັດໜຶ່ງໆ ສາມາດໃຊ້ບໍລິຫານສ້າງວັດກະແລ້ວ, ອຸປະຖຳຄ້ຳຊູພະສົງອົງເນນ, ສຶກສາຮ່ຳຮຽນເຈັບປ່ວຍ ແລະ ບໍລິຫານວັດ ກະແມ່ນອາໄສເງິນບໍລິວານຂອງກະຖິນນັ້ນ ແຕ່ລະວັດແຕ່ລະວັດຈຶ່ງສາມາດບໍລິຫານກຸມໜຶ່ງຮອບປີ, ປີຕໍ່ປີ. ອັນນີ້ເພິ່ນເອີ້ນວ່າຈຳກັດວັດຖຸທີ່ເຮົາຈະມາທານ. ທັງໝົດທັງມວນນັ້ນແມ່ນເປັນພຸດທານຸຍາດ. ຄຳວ່າພຸດທານຸຍາດນີ້ແມ່ນເປັນພຸດທະປະສົງ ຫຼື ຈຸດປະສົງຂອງພະພຸດທະເຈົ້າເອງ. ໃນສະໄໝພະພຸດທະເຈົ້າຍັງມີພະຊົນມາຍຸຢູ່ນັ້ນ, ການທີ່ຈະຖວາຍທານປະເພດໃດໆກໍຕາມ, ແມ່ນມີພໍ່ອອກແມ່ອອກໄປຂໍອະນຸຍາດສາກ່ອນ, ພະພຸດທະເຈົ້າຈຶ່ງອະນຸຍາດໃຫ້ຖວາຍທານປະເພດນັ້ນໆ. ແຕ່ການຖວາຍຜ້າກະຖິນນີ້ບໍ່ມີຍາດໂຍມທ່ານໃດໄປຂໍ, ແຕ່ພະພຸດທະເຈົ້າອະນຸຍາດເອງ. ເຊິ່ງປາລົບເຖິງສະໄໝພຸດທະການ, ຂ້າພະພຸດທະເຈົ້າມີພະຊົນມາຍຸຢູ່, ປະທັບຢູ່ທີ່ວັດພະເຊຕະວັນ ເມືອງສາວັດຖີ. ຄາວນັ້ນມີພິກສຸເມືອງປາທະ ຫຼື ເມືອງປາວາ 30 ອົງ ເດີນທາງເພື່ອຈະໄປເຂົ້າເຝົ້າພະພຸດທະເຈົ້າໃຫ້ທັນມື້ເຂົ້າພັນສາ. ແຕ່ເດີນທາງມາຮອດລະຫວ່າງທາງ, ຮອດມື້ເພັງເດືອນແປດເຂົ້າພັນສາກ່ອນ, ເດີນທາງບໍ່ທັນຮອດ. ພະສົງ 30 ອົງນັ້ນຈຶ່ງພັກຈຳພັນສາຢູ່ທີ່ເມືອງສາເກດ, ປະຕິບັດສິນທຳກຳມະຖານຢ່າງເຄັ່ງຄັດຕະຫຼອດ 3 ເດືອນ. ພໍອອກພັນສາແລ້ວ, ຊຶ່ງເປັນທ້າຍລະດູຝົນ, ອອກພັນສາມື້ເພັງເດືອນ 11, ເດືອນ 11 ແຮມ 1 ຄ່ຳກໍອອກເດີນທາງຕໍ່ ເພື່ອໄປເຂົ້າເຝົ້າພະພຸດທະເຈົ້າ. ພໍໄປຮອດວັດພະເຊຕະວັນເມືອງສາວັດຖີ ໄດ້ຂາບໄຫວ້ພະພຸດທະເຈົ້າ ແລ້ວກໍເລົ່າເຫດການຕ່າງໆໃຫ້ຟັງ. ພະພຸດທະເຈົ້າກໍປະຕິສັນຖານຕາມປະເພນີ. ແລ້ວພະພຸດທະອົງໄດ້ທອດພະເນດເຫັນຜ້າຈີວອນ ຄືຜ້ານຸ່ງແພຖືຂອງພະສົງນີ້ປຽກຊຸ່ມ ເພາະວ່າແຂ່ງຝົນມາ. ອັນທີສອງກໍເປື້ອນໄປດ້ວຍຂີ້ຕົມ. ອັນທີສາມເປັນຜ້າທີ່ຂາດເກົ່າຫຼາຍ. ພະພຸດທະເຈົ້າຈຶ່ງປາລົບວ່າອະນຸຍາດໃຫ້ພະສົງນັ້ນຫາຈີວອນ ຄືການກະຖິນ. ເມື່ອພະພຸດທະເຈົ້າມີຈຸດປະສົງຈັ່ງຊັ້ນ, ພະນາງວິສາຂາມະຫາອຸບາສິກາ ຜູ້ມີຄວາມເຫຼື້ອມໃສໃນສາສະໜາ, ເປັນຜູ້ອຸປະຖຳພົກຍໍຍົກພຸດທະສາສະໜາ, ເປັນຜູ້ສ້າງວັດປ່າບຸບຜາລາມຖວາຍພຸດທະເຈົ້າ ພ້ອມດ້ວຍພະສົງທັງຫຼາຍ, ຈຶ່ງຮັບເປັນເຈົ້າສັດທາຖວາຍຜ້າກະຖິນໃຫ້ແກ່ພະສົງທັງຫຼາຍ, ມີພະພຸດທະເຈົ້າເປັນປະທານ ເພື່ອໃຫ້ພະສົງໄດ້ຮັບອະນຸໂມທະນາ ໄດ້ຮັບອານິສົງກະຖິນ. ອັນນັ້ນທີ່ມາ, ຫຼັງຈາກນັ້ນເຮົາຈຶ່ງມີປະເພນີປະຕິບັດສືບໆກັນມາ. ຖ້າຖາມວ່າເມືອງລາວເຮົານີ້ ເຮົາເຮັດບຸນກະຖິນມາແຕ່ມື້ໃດ? ເຮົາກໍສາມາດຕອບໂດຍປະມານວ່າຄົງມີມາພ້ອມພຸດທະສາສະໜາ. ເພາະວ່າເຮົາໄດ້ຮັບຖືພຸດທະສາສະໜາ, ເຮົາກໍມີປະເພນີບຸນທອດກະຖິນນີ້ສືບໆມາ ທຸກລະດັບຊັ້ນຄົນ. ໃນສະໄໝບູຮານ ເຈົ້າຟ້າເຈົ້າແຜ່ນດິນເພິ່ນກໍຖວາຍກະຖິນ, ເສດຖີຖ້ວຍຄ້າເພິ່ນກໍທອດກະຖິນ, ພໍ່ແມ່ປະຊາຊົນກໍທອດກະຖິນ, ຜູ້ມີກຳລັງໜ້ອຍກໍສາມັກຄີກັນເປັນກະຖິນສາມັກຄີ, ຜູ້ມີກຳລັງຫຼາຍເພິ່ນກໍເຮັດເປັນເຈົ້າສັດທາຜູ້ດຽວ ຄືກັບພໍ່ອອກແມ່ອອກເຮັດຢູ່ນີ້. ສຳລັບເຈົ້າຟ້າເຈົ້າແຜ່ນດິນໃນສະໄໝບູຮານ ເພິ່ນກໍທອດກະຖິນ ເອີ້ນວ່າກະຖິນຫຼວງ. ແຕ່ພໍມາຮອດປັດຈຸບັນນີ້ ກະຖິນເປັນຂອງມວນຊົນ, ເປັນຂອງຜູ້ໃດມີສັດທາກໍສາມາດເຮັດໄດ້, ບໍ່ໄດ້ເລືອກຊັ້ນວັນນະໃດໆ. ອັນນີ້ແມ່ນການເຮັດກະຖິນ. ບັດນີ້ກະຖິນໃຫຍ່ ຄືເຈົ້າພາບເຈົ້າສັດທາເຮັດນີ້ ເພິ່ນເອີ້ນວ່າມະຫາກະຖິນ. ຖ້າວ່າກະຖິນນ້ອຍ ເຮົາບໍ່ໄດ້ຄົບໄດ້ງານ, ບໍ່ໄດ້ຕຽມຫຼາຍ, ມີແຕ່ຕຽມເຄື່ອງຮອດມື້ແລ້ວຍົກໄປຖວາຍໂລດ. ອັນນັ້ນເພິ່ນເອີ້ນວ່າຈຸລະກະຖິນ ຫຼືວ່າກະຖິນນ້ອຍ. ການເຮັດບຸນກະຖິນນີ້ມີເຖົ້າເກົ່າບາງຄົນຍັງຈະເຂົ້າໃຈຜິດວ່າ ຖ້າອາຍຸຍັງນ້ອຍເຮັດບຸນກະຖິນບໍ່ໄດ້, ຄະລຳນີ້ນະ. ອັນນີ້ມີບາງຄົນໄປປັກກະຖິນແລ້ວຜູ້ເຖົ້າຜູ້ແກ່ໄປທວງ, ເຮັດໃຫ້ລູກຫຼານນັ້ນບໍ່ໄດ້ບຸນ, ບໍ່ໄດ້ເຮັດກະຖິນຊ້ຳ. ຄຳວ່າຄະລຳໃນພາສາລາວນີ້ມີຄວາມໝາຍເປັນປັດຊະຍາທີ່ສຳຄັນໃນການສອນລູກຫຼານຂອງຄົນລາວ. ຕົວຢ່າງວ່າ ອາຍຸຍັງນ້ອຍບໍ່ໃຫ້ເຮັດກະຖິນ. ຄັນເຮົາເວົ້າວ່າເຖິງປະເພນີກະຖິນທີ່ມີມາແຕ່ບູຮານ, ອາຍຸຍັງນ້ອຍກໍເຮັດບໍ່ໄດ້ແທ້, ພໍ່ອອກແມ່ອອກ. ອາຍຸ 20-30 ປີເຮັດບໍ່ໄດ້. ເປັນຫຍັງເຮັດບໍ່ໄດ້? ຍ້ອນວ່າສັງຄົມລາວເຮົາແຕ່ບູຮານນະ ປູກຝັງລ້ຽງສັດ, ບໍ່ແມ່ນສັງຄົມນັກທຸລະກິດຄືດຽວນີ້. ການທີ່ຈະໄປປູກຝ້າຍ ຕ່ຳດ້າຍທໍໄໝໃຫ້ໄດ້ຜ້າຜືນໜຶ່ງ ກໍໃຊ້ເວລາເປັນປີ. ຊ່າງຊິປູກຝ້າຍ ມາຕີ ມາເຂັນ ມາຕ່ຳໃຫ້ເປັນຜືນ, ຊ່າງຊິໄປຫາເສື່ອສາດອາສະນະໝອນມຸ້ງ, ຊ່າງຊິໄປຫາເຂົ້າປາອາຫານເຄື່ອງປະກອບອົງກະຖິນ ແມ່ນບໍ່ພໍ, ແມ່ນເຮັດບໍ່ໄດ້. ຄັນໃນເມື່ອເຮັດບໍ່ໄດ້ ເທົ່າກັບວ່າຄະລຳຢ່າຟ້າວເຮັດ, ອາຍຸຫຼາຍກ່ອນຈັ່ງເຮັດ. ຄັນອາຍຸຫຼາຍເດ້ ຄືຢ່າງພໍ່ຕູ້ແມ່ຕູ້ເຮົານີ້ອາຍຸຫຼາຍ, ລູກເຕັມບ້ານຫຼານເຕັມເມືອງ, ຜູ້ຊ່ອຍຕີນຊ່ອຍມືບໍ່ອຶດບໍ່ຢາກ, ລູກຫຼານອຸດົມສົມບູນຮັ່ງມີ, ຜູ້ນັ້ນຊ່ອຍອັນໜຶ່ງ ຜູ້ນີ້ຊ່ອຍອັນໜຶ່ງ ກໍເລີຍເຮັດໄດ້ສະດວກສະບາຍ. ເພິ່ນກໍເລີຍວ່າອາຍຸຫຼາຍຈັ່ງເຮັດເດີກອງກະຖິນ. ເພາະວ່າອາຍຸຫຼາຍແລ້ວມີເງື່ອນໄຂ. ຄັນອາຍຸຍັງນ້ອຍ, ລູກຍັງນ້ອຍ, ຍັງຕ້ອງແບກຫາມພາລະຫຼາຍ, ເພິ່ນກໍວ່າ ບໍ່ເຮັດແຫຼະຄະລຳ. ແຕ່ກົງກັນຂ້າມມາຮອດສະໄໝປັດຈຸບັນນີ້ ສັງຄົມນັກທຸລະກິດ, ເຮົາບໍ່ໄດ້ຕ່ຳດ້າຍທໍໄໝເອງ, ກອງບຸນເຮົາບໍ່ໄດ້ຮ່າງໄດ້ຕຽມເອງ, ຂໍແຕ່ມີເງິນເທົ່ານັ້ນ. ເພາະສະນັ້ນ ລູກຫຼານເຮົາດຽວນີ້ເກັ່ງ, ເຮັດທຸລະກິດຄ້າຂາຍຫງາຍມື ຊອກເງິນຊອກຄຳເກັ່ງ, ມີຄວາມສາມາດ, ເຮົາສາມາດເຮັດໄດ້, ບໍ່ຕ້ອງຄະລຳເດີແມ່ຕູ້ຈ້ອຍເດີ. ຄັນລູກຫຼານຍັງໜຸ່ມຍັງນ້ອຍ, ຖ້າເຂົາເຈົ້າປະສົບທາງດ້ານທຸລະກິດ ໃຫ້ເຮັດໄປໂລດ, ປີລະໜຶ່ງກອງ ສອງກອງ ສາມກອງ ກະໃຫ້ເຮັດໄປໂລດ. ແຕ່ວ່າໃຫ້ມີຄວາມສາມາດ, ເຮັດໄປແລ້ວໂຕເຮົາບໍ່ເດືອດຮ້ອນ, ຜູ້ອື່ນບໍ່ເດືອດຮ້ອນ, ໃຫ້ເຮັດໄປໂລດ. ເພາະວ່າລູກຫຼານເຮົາມີຄວາມສາມາດເກັ່ງ, ປັດຈຸບັນນີ້ບໍ່ຕ້ອງຄະລຳກະໄດ້. ຄັນຖ້າບໍ່ມີ, ຄັນຖ້າຝືດເຄືອງນີ້ຕ້ອງຄະລຳໄດ໋. ຄັນໄປໜ້າວິດຫຼັງ, ໄປຫຼັງວິດໜ້າ, ຫັ້ນລະແມ່ນຄະລຳ. ຄັນໄປແລ້ວບໍ່ວິດໜ້າ, ບໍ່ວິດຫຼັງ, ບໍ່ຕ້ອງຄະລຳເນາະ, ພໍ່ອອກແມ່ອອກເນາະ. ເພາະສະນັ້ນ ຜູ້ທີ່ຈະໃຫ້ທານກະຖິນນີ້ ຜູ້ຮູ້ເພິ່ນສັນລະເສີນໄວ້ວ່າ ອັນທີໜຶ່ງ ສະປັນຍານະ, ເປັນຜູ້ມີປັນຍານະ. ຜູ້ທີ່ຈະທານກະຖິນເປັນຜູ້ມີປັນຍາ, ເປັນຜູ້ສະຫຼາດ, ອ່ານ, ຄິດດ້ວຍຫຼັກການ ແລະ ເຫດຜົນຕ່າງໆ. ຄືພໍ່ອອກແມ່ອອກເພິ່ນຖວາຍກອງກະຖິນ, ໄດ້ຍິນວ່າແຜ່ສ່ວນບຸນກຸສົນໃຫ້ໄປຄ້ຳຊູພໍ່ຕູ້ ໃຫ້ຢູ່ດີມີແຮງ, ມີອາຍຸໝັ້ນຂວັນຍືນ, ຄົນມີປັນຍາ. ລາງຄົນມັນບໍ່ເຂົ້າໃຈວ່າ ບໍ່ທັນຕາຍກໍເຮັດບຸນໃຫ້ແລ້ວ. ເຮັດໃຫ້ຕອນເຫັນຢູ່ນີ້ແຫຼະດີ, ຊິໄດ້ຈື່ໄວ້ໃນຈິດໃຕ້ສຳນຶກວ່າລູກຫຼານເຮັດໃຫ້. ອັນໃດບໍ່ມັກໃຫ້ຕິ ຊິຈັດຊິແຕ່ງໃຫ້ຖືກອົກຖືກໃຈ ໃຫ້ຍົກທານເອງ ແລ້ວຈື່ໄດ້ໄວ້ໃນຈິດສຳນຶກວ່າ ໄດ້ບຸນກະຖິນ ໄດ້ກອງກະຖິນ ລູກຫຼານເຮັດໃຫ້ ດີກວ່າເຮັດຕອນຫຼັບຕາໄປແລ້ວຈັ່ງເຮັດນຳຫຼັງ ເພິ່ນບໍ່ຮູ້ ເພິ່ນບໍ່ເຫັນ. ແຕ່ວ່າບຸນໄດ້ບໍ່ໄດ້ ແຕ່ບໍ່ທໍ້ເຫັນກັບຕາ ຍົກເຮັດກັບມື. ອັນນີ້ມັນເອີ້ນວ່າເປັນຜູ້ມີປັນຍາສະຫຼາດໃນການໃຫ້ທານເນາະ ພໍ່ແມ່ເນາະ. ປະການທີສອງ ວັດທັນຍູນີ້ເປັນຜູ້ຊ່າງເວົ້າຊ່າງຈາ ເປັນຜູ້ມີປິຍະວາຈາ ຊັກຊວນອວນຮຽກຄອບຄົວ ຜົວເມຍ ລູກຫຼານ ຍາດຕິພີ່ນ້ອງບ້ານເມືອງ ໃຫ້ມາຮ່ວມອະນຸໂມທະນາ ໃຫ້ໄດ້ບຸນໄດ້ກຸສົນນຳກັນ. ປະການທີສາມ ວິຕະມັດສະລານີ້ ເຊິ່ງໝາຍຄວາມວ່າເປັນຜູ້ບໍ່ຂີ້ຖີ່ ເປັນຜູ້ມີຈິດໃຈກວ້າງຂວາງ ເປັນຜູ້ຍິນດີໃນການໃຫ້ທານ ເປັນຜູ້ສະສົມຜົນບຸນສະເໝີຕົ້ນສະເໝີປາຍ ດັ່ງພະບາລີທີ່ວ່າ ສຸໂຂ ປຸນຍັດສະ ອຸດຈະໂຍ ການສະສົມທ້ອນໂຮມຜົນບຸນນັ້ນຈະນຳຄວາມສຸກມາໃຫ້. ປະການສຸດທ້າຍ ເປັນຜູ້ຕັ້ງໝັ້ນໃນພະລັດຕະນະໄຕ ຍິນດີໃນການໃຫ້ທານ ເປັນຜູ້ຈິດໃຈບໍ່ຫວັ່ນໄຫວ ຕັ້ງໝັ້ນຢູ່ໃນບຸນສະເໝີຕົ້ນສະເໝີປາຍ ດັ່ງນີ້. ມື້ນີ້ພໍ່ແມ່ອອກ ເຈົ້າພາບເຈົ້າສັດທາ ຍາພໍ່ຕູ້ແມ່ຕູ້ ພ້ອມດ້ວຍຄອບຄົວລູກຫຼານ ໄດ້ບຳເພັນທອດກະຖິນນະທານຢູ່ທີ່ວັດມິ່ງແກ້ວມົງຄຸນໄຊຍາລາມແຫ່ງນີ້ ຊື່ວ່າໄດ້ຖືກຕ້ອງ ຈົບງາມ ຄົບຖ້ວນບໍລິບູນທຸກຢ່າງ. ອານິສົງໃນການທອດກະຖິນນັ້ນ ທີໜຶ່ງ ເກີດຊາດໃດພົບໃດຈະເກີດໃນຕະກູນທີ່ສູງສັກ. ປະການທີສອງ ມີສັດສ່ວນສັນຖານຮ່າງກາຍຈົບງາມ ເປັນຄົນຫຸ່ນດີ. ປະການທີສາມ ເປັນຜູ້ມີຜິວພັນວັນນະຜ່ອງໃສ ດັ່ງຍອງຝ້າຍ ແລະ ທອງຄຳ. ປະການທີສີ່ ເກີດມາແລ້ວເປັນຜູ້ມີຊັບສົມບັດ ບໍ່ອຶດບໍ່ຢາກ ບໍ່ທຸກບໍ່ຍາກ ບໍ່ອຶດບ່ອນຫາກິນ ບໍ່ອຶດແຜ່ນດິນຢູ່. ປະການທີຫ້າ ເປັນຄົນຈິດໃຈດີງາມຊຸ່ມຊື່ນ ແລະ ອານິສົງຢ່າງມາກຫຼາຍ ເຊິ່ງບໍ່ສາມາດຄະນານັບມາໃຫ້ຄົບຖ້ວນໄດ້. ອາດຕະມາພາບຂໍອະນຸໂມທະນາສາທຸນຳເຈົ້າພາບເຈົ້າສັດທາ ເອວັງໂຫນຕຸ ຄວາມປາດຖະໜາໃດທີ່ຕັ້ງໄວ້ດີແລ້ວ ຂໍຄວາມປາດຖະໜານັ້ນຈົ່ງສຳເລັດ ຈົ່ງສຳເລັດ ຈົ່ງສຳເລັດ ດັ່ງຄຳມັກຄຳປາດຖະໜາທຸກປະການ, ດັ່ງຮັບປະທານວິສັດສະນາພະສັດທຳມະເທດສະນາ ກໍເຫັນສົມຄວນແກ່ເວລາ ຂໍສົມມຸດຍຸຕິລົງຄົງໄວ້ແຕ່ພຽງເທົ່ານີ້. ເອວັງ. ສາ